ສະບາຍດີທ່ານຜູ້ຊົມລາຍການໃນແອັບລາວເຮວ ພົບກັນອີກເທື່ອໜຶ່ງໃນຄລິບແອັບລາວເຮວປະຈຳເດືອນ 6. ມື້ນີ້ທ່ານໝໍກໍຈະມາເວົ້າໜຶ່ງພະຍາດ ກ່ຽວກັບພະຍາດທີ່ມັກພົບຢູ່ໃນຜູ້ເຖົ້າ ເຊັ່ນພະຍາດກະດູກຜຸ ຫຼືເອີ້ນຢ່າງໜຶ່ງກະດູກຜຸຍເນາະ, ພາສາຝຣັ່ງກໍຂຽນ ostéoporosis ເນາະ. ຄວາມຮູ້ໂດຍສັງເກດກ່ຽວກັບພະຍາດນີ້ ກໍແມ່ນພະຍາດທີ່ມັກເກີດຢູ່ໃນຜູ້ທີ່ອາຍຸສູງ ແລ້ວກໍເປັນອັນດັບສອງ ຖັດຈາກພະຍາດຂອງເສັ້ນເລືອດ ແລະ ຫົວໃຈເນາະ. ເພິ່ນເອີ້ນວ່າກະດູກຜຸ ໝາຍວ່າເກີດໄດ້ແມ່ນສາເຫດຕົ້ນຕໍແມ່ນການແຕກຫັກຂອງກະດູກ ແລະ ເກີດໃນຜູ້ເຖົ້າ ແລະ ມັກພົບໃນເພດຍິງ ແລະ ເພດຊາຍກໍພົບເໝືອນກັນເນາະ. ເປັນຫຍັງຈຶ່ງວ່າພົບໃນເພດຍິງ? ເພາະເພດຍິງມັນກ່ຽວພັນເຖິງເລື່ອງຮອກໂມນເນາະ, ຮອກໂມນເອສໂຕຣເຈນຂອງເພດຍິງ. ສ່ວນວ່າຄັນຜູ້ເຖົ້າເຮັດ ຄວາມໝາຍວ່າອາການເຮັດແນວໃດຈັ່ງຊິຮູ້ ເຮັດແນວໃດຈຶ່ງວ່າສາເຫດ? ສາເຫດກໍໄດ້ເວົ້າຂ້າງໆ ຫຼັກໆ ຄືອາຍຸທີ່ແກ່ໄປ ກະດູກມັນກໍຊິມີການເສື່ອມ. ສາເຫດຫຼັກຂອງການເສື່ອມກໍຄືການຂາດພວກແຄຊຽມເນາະ. ນີ້ຄຳຖາມຕັ້ງໄວ້ ເຮັດເມື່ອໃດຈັ່ງຮູ້? ເຮົາຈະສັງເກດຜູ້ເຖົ້າໃນເມື່ອທີ່ເຖົ້າແກ່ອາຍຸ 60 ກວ່າໆ ໄປຮອດ 70 ນີ້ ລວງສູງຂອງຄົນຈະຕ່ຳລົງ, ຫຼັງຈະກ່ອງເຂົ້າ ແລະ ອາການຈະເກີດຂຶ້ນໄດ້ງ່າຍເນາະ. ແຕ່ວ່າຜູ້ປ່ວຍຈະບໍ່ຮູ້ສຶກໂຕເອງວ່າໂຕເອງເປັນກະດູກຜຸ, ແຕ່ຖ້າຫາກໄປກວດເບິ່ງເນື້ອຄວາມໜາແໜ້ນຂອງລູກ ໂດຍເປັນສະຖາບັນທີ່ວິໄຈ ແລະ ໄປກວດເລື່ອງຮອກໂມນ ໄປກວດເລື່ອງຄວາມໜາແໜ້ນຂອງລູກ ເມື່ອນັ້ນຈຶ່ງຈະຮູ້. ສ່ວນອາການທີ່ເບົາບາງກໍມີແຕ່ການເຈັບປວດບັນດາຂໍ້ດູກ ປາຍດູກ ການຢູ່ຍາກເມື່ອຍລ້າຂອງກະດູກ ກໍຄືເວົ້າມາເບື້ອງຕົ້ນ ສະແດງໃຫ້ເຫັນການເສື່ອມ ແລ້ວກະຫຼຸດລົງຂອງນ້ຳໜັກຮ່າງກາຍໂດຍກະທັນຫັນ ກ່ອນໄວ ຫຼືບໍ່ກໍວ່າໄດ້. ລວງສູງກໍຈະຕ່ຳລົງ ຖ້າເຮົາໄດ້ສັງເກດການ ຖ້າເຮົາໄດ້ແທກເປັນປະຈຳ. ອັນນັ້ນແມ່ນອາການ ແລ້ວກໍບັນດາປັດໄຈອື່ນໆທີ່ກ່ຽວພັນ. ອາການນີ້ບໍ່ຮູ້, ຄົນເຈັບຈະບໍ່ຮູ້ວ່າຕົວເອງເປັນ ເພາະມັນຈະບໍ່ສະແດງອອກເດັ່ນຊັດ, ຈະມີແຕ່ຮອດເຖິງອາຍຸໄວ ກາຍໄວ ຫຼືຜູ້ຍິງທີ່ໝົດຮອບວຽນປະຈຳເດືອນ ແລ້ວກໍອາຍຸຍ່າງສູ່ໄວທ້ອງ, ເວລານັ້ນກໍຄວນໄປກວດບັນດາປັດໄຈກ່ຽວກັບກະດູກຜຸຂອງຕົນ ເພື່ອໃຫ້ຮອງຮັບຮູ້. ບັນດາປັດໄຈຄືໄດ້ເວົ້າມາຫັ້ນ ເອົາໃຈໃສ່ເລື່ອງບັນດາຮອກໂມນເນາະ, ຮອກໂມນເອສໂຕຣເຈນຂອງເພດຍິງ, ບັນດາຮອກໂມນເທສໂທສະເຕໂຣນຂອງໃນເພດຊາຍ ແລ້ວກໍເບິ່ງສານອາຫານ ຂາດແຄນຊຽມຕ່າງໆ. ອັນນັ້ນນີ້ເປັນບັນດາທີ່ເຮົາສາມາດໄປກວດ ແລະ ຮັບຮູ້ໄດ້. ສ່ວນປ້ອງກັນນີ້ກໍຄົງຈະງ່າຍ. ໜຶ່ງ ຢາທີ່ບໍ່ໄດ້ຊື້ກໍຄືການອອກກຳລັງກາຍໃຫ້ເປັນປະຈຳ, ສ້າງຄວາມແຂງແຮງແຂງແກ່ງຂອງເນື້ອກ້າມ ແລະ ຂອງກະດູກເນາະ, ກໍກິນສານອາຫານທີ່ໃຫ້ມີທາດແຄນຊຽມ ແລະ ໂປຣຕີນທີ່ຫຼາຍ ທີ່ມີແຄນຊຽມ, ຫຼີກເວັ້ນບັນດາປັດໄຈສ່ຽງຕ່າງໆ ເປັນຕົ້ນຢາບາງຊະນິດ ແລ້ວກໍເຄື່ອງດື່ມທີ່ບາງຊະນິດທີ່ຜົນກະທົບໃຫ້ແກ່ບັນຫາຂອງກະດູກ. ບັນດາອາຫານທີ່ຜົນປະໂຫຍດໃຫ້ແກ່ຂອງກະດູກແມ່ນຜະລິດຕະພັນທີ່ມີ ເປັນຕົ້ນນົມ, ເນີຍ, ໝາກໄມ້, ຖົ່ວ, ປາ ແລະ ຜັກຊະນິດຂຽວເນາະ. ອັນນັ້ນຖືວ່າເປັນຜົນດີຕໍ່ສຸຂະພາບ. ຫວັງວ່າຈະເປັນຄວາມຮູ້ອັນປະກອບສ່ວນສຳຄັນໃຫ້ແກ່ທ່ານທີ່ຜູ້ມີອາຍຸສູງ ຫຼືວ່າມີປູ່ມີຍ່າ ພໍ່ເຖົ້າແມ່ເຖົ້າ ກຳລັງເຂົ້າສູ່ໄວທີ່ອາຍຸສູງ ຄວນດູແລສຸຂະພາບ ແລະ ກວດ ແລະ ກໍປ້ອງກັນເຮັດໃຫ້ພໍ່ແມ່ ພໍ່ຕູ້ແມ່ຕູ້ ພໍ່ເຖົ້າ ມີກະດູກ ມີສຸຂະພາບທີ່ແຂງແຮງແຂງແກ່ນ ອາຍຸຍືນຍາວ. ຂອບໃຈທ່ານທີ່ໄດ້ຕິດຕາມໃນແອັບ, ຫວັງວ່າຈະໄດ້ພົບອີກໃນຄັ້ງໜ້າໃນແອັບຕໍ່ໄປ. ຂໍຂອບໃຈ.